ໃນຕອນເຊົ້າຂອງວັນທີ 9 ມີນາ 2026 ທີ່ນະຄອນຫຼວງຮ່າໂນ້ຍ, ກົມໃຫຍ່ 2 ກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີພິທີປະດັບຫຼຽນໄຊຂອງລັດຖະບານ ແລະ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ບຸກຄົນ ແລະ ກົມກອງລວມໝູ່ ກົມໃຫຍ່ 2 ກອງທັບປະຊາຊົນຫວຽດນາມ ເປັນກຽດເຂົ້າຮ່ວມໃນພິທີ ໂດຍແມ່ນສະຫາຍພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍພົນເອກ ຄຳລຽງ ອຸທາໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍຄະນະນຳກົມໃຫຍ່ 2, ຄະນະນຳກະຊວງປ້ອງກັນປະເທດກຳປູເຈຍ, ເອກອັກຄະລັດຖະທູດສາທາລະນະລັດກູບາປະຈຳຫວຽດນາມ ພ້ອມດ້ວຍຄະນະຜູ້ແທນກອງທັບປະຊາຊົນລາວ, ກອງທັບປະຊາຊົນຫວຽດນາມເຂົ້າຮ່ວມ. ສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການປະດັບຫຼຽນໄຊອິດສະຫຼະ, ຫຼຽນໄຊແຮງງານ ແລະ ຂໍ້ຕົກລົງຂອງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວ່າດ້ວຍການປະດັບຫຼຽນໄຊພິລາດຫານ ໃຫ້ກົມກອງລວມໝູ່ ແລະ ບຸກຄົນທີ່ມີຜົນງານຄຸນງາມຄວາມດີ ປະກອບສ່ວນເຂົ້າໃນການຊ່ວຍເຫຼືອສະໜັບສະໜູນອັນໃຫຍ່ຫຼວງໃຫ້ພັກ, ລັດຖະບານ, ກອງທັບ ແລະ ປະຊາຊົນລາວຕະຫຼອດມາ. ເນື່ອງໃນໂອກາດວັນມູນເຊື້ອກົມໃຫຍ່ 2 ກະຊວງປ້ອງກັນປະເທດສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ, ຕາງໜ້າລັດຖະບານ ແລະ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຽດປະດັບຫຼຽນໄຊ ໂດຍແມ່ນສະຫາຍພົນເອກ ຄຳລຽງ ອຸທາໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນີ້ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອອກລັດຖະດຳລັດປະດັບຫຼຽນໄຊອິດສະຫຼະຊັ້ນ 2 ໃຫ້ສອງສະຫາຍ ແລະ ໜຶ່ງກົມກອງ, ຫຼຽນໄຊອິດສະຫຼະຊັ້ນ 3 ໃຫ້ສອງສະຫາຍ ແລະ ສອງກົມກອງ, ຫຼຽນໄຊແຮງງານຊັ້ນ 1 ໃຫ້ຫົກສະຫາຍ, ຫຼຽນໄຊແຮງງານຊັ້ນ 2 ໃຫ້ສີ່ສະຫາຍ ແລະ ແປດກົມກອງ, ຫຼຽນໄຊແຮງງານຊັ້ນ 3 ໃຫ້ 12 ສະຫາຍ ແລະ ໜຶ່ງກົມກອງ. ພ້ອມນີ້ກະຊວງປ້ອງກັນປະເທດໄດ້ຕົກລົງປະດັບຫຼຽນໄຊພິລາດຫານຊັ້ນ 2 ໃຫ້ເຈັດສະຫາຍ. ເນື່ອງໃນໂອກາດອັນສະຫງ່າລາສີນີ້, ສະຫາຍພົນເອກ ຄຳລຽງ ອຸທາໄກສອນ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຢ່າງຈິງໃຈມາຍັງລັດຖະບານ, ກອງທັບ ແລະ ປະຊາຊົນຫວຽດນາມ, ໂດຍສະເພາະແມ່ນກົມໃຫຍ່ 2 ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອກອງທັບປະຊາຊົນລາວຢ່າງສະເໝີຕົ້ນສະເໝີປາຍ. ຜົນງານ ແລະ ໄຊຊະນະທີ່ກອງທັບປະຊາຊົນລາວຍາດມາໄດ້ນັ້ນ ລ້ວນແລ້ວແຕ່ຕິດພັນກັບການຊ່ວຍເຫຼືອອັນລ້ຳຄ່າຈາກກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ. ການປະດັບຫຼຽນໄຊຂອງລັດຖະບານ ແລະ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ບຸກຄົນ ແລະ ກົມກອງລວມໝູ່ ກົມໃຫຍ່ 2 ກອງທັບປະຊາຊົນຫວຽດນາມ ເປັນການສືບຕໍ່ປົກປັກຮັກສາ, ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່ທີ່ເປັນມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ, ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່, ປະທານໄກສອນ ພົມວິຫານ, ປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກ ໄດ້ສ້າງໄວ້ນັ້ນ ໃຫ້ແຕກດອກອອກຜົນ, ຈະເລີນງອກງາມ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ. Toàn thể các đồng chí đại biểu, sức khỏe. Xin trân trọng kính mời.